ລາວ-ກຳປູເຈຍ ປຶກສາຫາລືກຳນົດຈຸດທີ່ຕັ້ງຫຼັກໝາຍຊາຍແດນ ແລະ ປັກຫຼັກໝາຍຊາຍແດນແບບໃໝ່. ວັນທີ 28 ເມສາ 2025 ຜ່ານມາ, ລາວ-ກຳປູເຈຍ ຈັດກອງປະຊຸມຄະນະອະນຸກຳມະການເຕັກນິກຊາຍແດນຮ່ວມ ຢູ່ທີ່ແຂວງຫຼວງພະບາງ. ສອງຝ່າຍໄດ້ຮ່ວມກັນສັງເກດຕີລາຄາຜົນການຈັດຕັ້ງປະຕິບັດວຽກງານການສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມລາວ-ກຳປູເຈຍໃນໄລຍະຜ່ານມາ ແລະ ປຶກສາຫາລືແລກປ່ຽນທັດສະນະຮ່ວມກັນໃນຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນ ການປຶກສາຫາລືຈຸດທີ່ເຫັນວ່າເປັນເອກະພາບ ແລະ ແກ້ໄຂຈຸດທີ່ຄົງຄ້າງຕ່າງໆ. ສອງຝ່າຍໄດ້ຮ່ວມກັນຮັບຮອງເອົາບົດບັນທຶກກອງປະຊຸມຄະນະວິຊາການເຕັກນິກຮ່ວມ ແລະ ພ້ອມກັນກຳນົດແຜນການເຮັດວຽກຮ່ວມໃນໄຕມາດ 3 ຂອງປີ 2025 ໂດຍມອບໝາຍໃຫ້ຄະນະວິຊາການສອງຝ່າຍ ສືບຕໍ່ລົງໄປກຳນົດຈຸດທີ່ຕັ້ງຫຼັກໝາຍຊາຍແດນ ແລະ ປັກຫຼັກໝາຍຊາຍແດນເພີ່ມເຕີມແບບໃໝ່, ປັກຫຼັກໝາຍທີ່ໃນພື້ນທີ່ຕົວຈິງຢູ່ແຂວງອັດຕະປື, ສປປ ລາວ ກັບແຂວງລັດຕະນະຄີລີ ແລະ ແຂວງຊຽງແຕງ ລາຊະອານາຈັກກຳປູເຈຍ, ຈົນໄປເຖິງຈຸດຄົບເສັ້ນຊາຍແດນສາມປະເທດ ລາວ, ກຳປູເຈຍ, ຫວຽດນາມ. ສອງຝ່າຍເຫັນດີດ້ານວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງສອງປະເທດທີ່ມີຄວາມຄືບໜ້າເປັນກ້າວໆ, ແນໃສ່ຕອບສະໜອງຄວາມມຸ່ງມາດປາດຖະໜາອັນແຮງກ້າຂອງການນຳຂັ້ນສູງສອງພັກສອງລັດ ໃນການສ້າງຊາຍແດນຂອງສອງປະເທດລາວ-ກຳປູເຈຍ ໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືທີ່ຍາວນານໃຫ້ປາກົດຜົນເປັນຈິງ ແລະ ປັບປຸງຊີວິດການເປັນຢູ່ ແລະ ການໄປມາຫາສູ່ຂອງປະຊາຊົນສອງຊາດທີ່ອາໄສຢູ່ລຽບຕາມບໍລິເວນຊາຍແດນ. ເຂົ້າຮ່ວມກອງປະຊຸມຄັ້ງນີ້, ຕາງໜ້າຝ່າຍລາວ ນຳໂດຍທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະອະນຸກຳມະການເຕັກນິກຊາຍແດນຮ່ວມລາວ-ກຳປູເຈຍ ແລະ ຕາງໜ້າຝ່າຍກຳປູເຈຍ ໂດຍທ່ານ ໄອ ວຸທິ ຮອງລັດຖະມົນຕີປະຈຳຄະນະກຳມະການຊາຍແດນແຫ່ງລາຊະອານາຈັກກຳປູເຈຍ, ປະທານຄະນະອະນຸກຳມະການເຕັກນິກຊາຍແດນຮ່ວມກຳປູເຈຍ-ລາວ ແລະ ມີຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນທັງສອງຝ່າຍ.